ກະຊວງອຸດສາຫະກຳ ແລະ ການຄ້າ ຮັບຟັງປາຖະກະຖາວັນລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 34 ປີ, ລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບປີ 2025, ວັນເກີດປະທານສຸພານຸວົງຄົບຮອບ 116 ປີ ແລະ ວັນສ້າງຕັ້ງແນວລາວສ້າງຊາດຄົບຮອບ 75 ປີ. ໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາຂອງທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ, ທ່ານນາງ ວິລະວອນ ພັນທະວົງ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ໂດຍທ່ານ ຈະເລີນ ເຢຍເປົາເຮີ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາ, ຄວາມໝາຍຄວາມສຳຄັນຂອງລັດຖະທຳມະນູນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊິ່ງເປັນກົດໝາຍພື້ນຖານຂອງຊາດ ແລະ ຍົກໃຫ້ເຫັນສະພາບການຈັດຕັ້ງປະຕິບັດລັດຖະທຳມະນູນ ແລະ ກົດໝາຍໃນໄລຍະ 34 ປີຜ່ານມາ. ເຊິ່ງເປັນການຫັນແນວທາງປ່ຽນແປງໃໝ່ຢ່າງຮອບດ້ານ ທີ່ມີຫຼັກການຂອງພັກປະຊາຊົນປະຕິວັດລາວ ມາເປັນກົດໝາຍພື້ນຖານຂອງລະບອບປະຊາທິປະໄຕປະຊາຊົນລາວ, ເປັນການສຶກສາອົບຮົມພະນັກງານ, ນັກຮົບ, ລັດຖະກອນ ກໍຄືຮຸ່ນສືບທອດ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງກ່ຽວກັບມູນເຊື້ອອັນສະຫງ່າງາມຂອງການຊີ້ນຳນຳພາອັນສະຫຼາດສ່ອງໃສຂອງພັກ-ລັດໃນລະບອບໃໝ່. ເຊິ່ງໃນການປະກາດໃຊ້ລັດຖະທຳມະນູນໃນວັນທີ 15 ສິງຫາ 1991 ແມ່ນເປັນເຫດການການເມືອງທີ່ສຳຄັນຂອງຊາດ, ທັງເປັນຂີດໝາຍອັນໃໝ່ແຫ່ງການຫັນໄປສູ່ການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ ແລະ ສ້າງລັດແຫ່ງກົດໝາຍ. ຈາກນັ້ນ, ທ່ານນາງ ວິລະວອນ ພັນທະວົງ ກໍໄດ້ເລົ່າຄືນມູນເຊື້ອ ແລະ ປະຫວັດການເຄື່ອນໄຫວຂອງປະທານສຸພານຸວົງ ຕະຫຼອດໄລຍະການຕໍ່ສູ້ກູ້ຊາດ ຍາດເອົາເອກະລາດມາສູ່ປະຊາຊົນລາວ ແລະ ໄລຍະແຫ່ງການປົກປັກຮັກສາລະບອບປະຊາທິປະໄຕປະຊາຊົນ. ເຊິ່ງທ່ານໄດ້ກ່າວວ່າ ປະທານສຸພານຸວົງ ແມ່ນຜູ້ນຳນັກຮົບປະຕິວັດຜູ້ໜຶ່ງທີ່ມີຜົນງານ ແລະ ຄຸນງາມຄວາມດີ ແລະ ມີຄວາມຈົງຮັກພັກດີຕໍ່ອຸດົມການປະຕິວັດຢ່າງສຸດກົກສຸດປາຍ, ຕໍ່ສູ້ຢ່າງກ້າແກ່ນ ພິລະອາດຫານ, ຍາມໃດກໍໄດ້ຍົກສູງສະຕິ, ລະບຽບວິໄນຕໍ່ການຈັດຕັ້ງ, ມີຄວາມນັບຖືຕໍ່ໝູ່ຄະນະ, ເອື້ອເຟື້ອຮັກແພງມິດສະຫາຍຢ່າງຈິງໃຈ, ດຳລົງຊີວິດຢ່າງຊື່ສັດ, ສຸຈະລິດ ແລະ ງ່າຍດາຍ. ທ່ານແມ່ນປັນຍາຊົນຜູ້ຍິ່ງໃຫຍ່ ທີ່ມີນ້ຳໃຈຮັກຊາດອັນດູດດື່ມ, ມີທັດສະນະຫຼັກໝັ້ນອັນໜັກແໜ້ນ ແລະ ນ້ຳໃຈເສຍສະຫຼະອັນສູງສົ່ງເພື່ອຊາດ, ເພື່ອປະຊາຊົນ.